ສະບາຍດີຕອນເຊົ້າທ່ານຜູ້ຊົມ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນຈັນ ວັນທີ 8 ມິຖຸນາ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ເຈົ້າ, ໃນການນຳສະເໜີຂ່າວເຊົ້າໃນມື້ນີ້ ແລະ ເຊັ່ນເຄີຍ ເຮົາກໍມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ, ມີຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ເລີ່ມຕົ້ນດ້ວຍຂ່າວເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ພົບປະກັບເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາຊົນຈີນ ເພື່ອສືບຕໍ່ເພີ່ມທະວີມູນເຊື້ອອັນດີງາມແຫ່ງສາຍພົວພັນແບບຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານ ຕາມທິດສີ່ດີ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນທີ່ເຂັ້ມແຂງໜຽວແໜ້ນໃນທຸກສະພາບການຂອງຍຸກໃໝ່. ໃນໂອກາດຂອງການຢູ່ຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາຊົນຈີນ ໃນບ່າຍຂອງວັນທີ 5 ມິຖຸນາ 2026 ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຂົ້າຮ່ວມພິທີຕ້ອນຮັບຢ່າງເປັນທາງການ ເຊິ່ງໄດ້ຈັດຂຶ້ນໃນລະດັບສູງສຸດ ແລະ ສົມກຽດຢູ່ທີ່ຫໍສະພາປະຊາຊົນຈີນ ໂດຍມີການນຳຂັ້ນສູງຂອງທັງສອງພັກສອງລັດເຂົ້າຮ່ວມ. ພາຍຫຼັງທີ່ມີພິທີຕ້ອນຮັບຢ່າງເປັນທາງການ, ສະຫາຍ ທອງລຸນ ສີສຸລິດ ກໍໄດ້ພົບປະກັບສະຫາຍ ສີຈິ້ນຜິງ ເລຂາທິການໃຫຍ່ປະທານປະເທດສາທາລະນະລັດປະຊາຊົນຈີນ. ໃນການພົບປະ, ສະຫາຍ ທອງລຸນ ສີສຸລິດ ກໍໄດ້ສະແດງຄວາມຂອບໃຈຕໍ່ກັບການເຊື້ອເຊີນ ແລະ ການຕ້ອນຮັບຢ່າງອົບອຸ່ນ, ສະໜິດສະໜົມຂອງສະຫາຍ ສີຈິ້ນຜິງ, ບັນດາການນຳຂັ້ນສູງຂອງພັກລັດຈີນ ທັງຢູ່ສູນກາງ ແລະ ຢູ່ແຂວງເຈີ້ຈຽງ ທີ່ຄະນະໄດ້ເດີນທາງໄປຢ້ຽມຢາມ, ເຊິ່ງສະແດງໃຫ້ເຫັນເຖິງມູນເຊື້ອອັນດີງາມແຫ່ງສາຍພົວພັນແບບຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານຕາມທິດສີ່ດີ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນທີ່ເຂັ້ມແຂງໜຽວແໜ້ນໃນທຸກສະພາບການຂອງຍຸກໃໝ່, ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ກັບຜົນສຳເລັດໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 20 ໂດຍສະເພາະກໍແມ່ນຜົນສຳເລັດຂອງກອງປະຊຸມຄົບຄະນະຄັ້ງທີ 4 ສະໄໝທີ 20 ຂອງພັກຄອມມູນິດຈີນ, ຊົມເຊີຍຜົນສຳເລັດກອງປະຊຸມສະພາປຶກສາການເມືອງທົ່ວປະເທດຈີນ ແລະ ສະພາຜູ້ແທນປະຊາຊົນແຫ່ງຊາດຈີນຄັ້ງທີ 4 ສະໄໝທີ 14 ໃນຕົ້ນເດືອນມີນາທີ່ຜ່ານມາ ແລະ ບັນດາຜົນສຳເລັດໃນດ້ານຕ່າງໆທີ່ປະຊາຊົນຈີນອ້າຍນ້ອງຍາດມາໄດ້ ພາຍໃຕ້ການນຳພາຂອງພັກຄອມມູນິດຈີນ ໃນການສ້າງສາພັດທະນາປະເທດຈີນ ກໍຄືການຫັນເປັນທັນສະໄໝຕາມແນວຄິດສີຈິ້ນຜິງ ວ່າດ້ວຍສັງຄົມນິຍົມທີ່ມີສີສັນພິເສດຂອງຈີນໃນຍຸກສະໄໝໃໝ່, ເຊິ່ງພັກລັດລາວຖືຜົນສຳເລັດດັ່ງກ່າວນີ້ຂອງສະຫາຍສີຈິ້ນຜິງ ກໍຄືສະຫາຍຈີນ ເປັນບົດຮຽນໃນການເປັນກຳລັງໃຈໃນການສືບຕໍ່ສ້າງສາພັດທະນາປະເທດຊາດ. ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຂອບໃຈຕໍ່ກັບຝ່າຍຈີນທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອອັນໃຫຍ່ຫຼວງໃຫ້ແກ່ພາລະກິດຕໍ່ສູ້ເພື່ອເອກະລາດແຫ່ງຊາດໃນເມື່ອກ່ອນ, ກໍຄືພາລະກິດຂອງການສ້າງສາພັດທະນາປະເທດຊາດໃນປັດຈຸບັນຂອງປະຊາຊົນລາວ, ຢືນຢັນຄືນເຖິງທັດສະນະສະເໝີຕົ້ນສະເໝີປາຍ ໃນການເສີມຂະຫຍາຍມິດຕະພາບອັນເປັນມູນເຊື້ອລາວ-ຈີນ, ການຮ່ວມມືແບບຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານຕາມທິດສີ່ດີ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນ, ເຊິ່ງໄດ້ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງປະເທດ. ພ້ອມນັ້ນ, ສະຫາຍ ທອງລຸນ ສີສຸລິດ ກໍຍັງໄດ້ຫວນຄືນການຢ້ຽມຢາມແຂວງເຈີ້ຈຽງໃນ 2 ວັນທີ່ຜ່ານມາ, ເຊິ່ງເປັນແຂວງທີ່ມີການພັດທະນາໄວໃນຂະແໜງອຸດສາຫະກຳໃໝ່ທີ່ທັນສະໄໝ, ວັດທະນະທຳ ແລະ ທຳມະຊາດທີ່ກົມກຽວກັບສິ່ງແວດລ້ອມ, ພ້ອມທັງເປັນຕົວແບບໃນທົ່ວປະເທດຈີນ ໃນການຜັນຂະຫຍາຍແນວຄິດສີຈິ້ນຜິງ ກ່ຽວກັບການຫັນເປັນທັນສະໄໝຕາມທິດສັງຄົມນິຍົມທີ່ມີສີສັນພິເສດຂອງຈີນໃນຍຸກສະໄໝໃໝ່, ເຊິ່ງເປັນບົດຮຽນອັນລ້ຳຄ່າແກ່ການສ້າງສາພັດທະນາສາທາລະນະລັດ, ແກ່ການພັດທະນາສາທາລະນະລັດປະຊາຊົນຈີນໃນຕໍ່ໜ້າ. ສະຫາຍ ສີຈິ້ນຜິງ ໄດ້ສະແດງຄວາມຊົມເຊີຍ ແລະ ຍິນດີຕ້ອນຮັບສະຫາຍ ທອງລຸນ ສີສຸລິດ ພ້ອມດ້ວຍຄະນະທີ່ຢູ່ຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາຊົນຈີນ, ຕີລາຄາສູງຕໍ່ກັບຜົນຂອງການພົບປະການນຳຂັ້ນສູງຂອງພັກລັດຈີນ ແລະ ການຢ້ຽມຢາມແຂວງເຈີ້ຈຽງຂອງສະຫາຍ ທອງລຸນ ສີສຸລິດ ພ້ອມດ້ວຍຄະນະ, ເຊິ່ງແຂວງເຈີ້ຈຽງເປັນແຂວງທີ່ສະຫາຍ ສີຈິ້ນຜິງ ເຄີຍເປັນການນຳຊີ້ນຳນຳພາຢູ່ແຂວງດັ່ງກ່າວນີ້ເປັນເວລາ 5 ປີ. ສະຫາຍ ສີຈິ້ນຜິງ ໄດ້ແລກປ່ຽນທັດສະນະກ່ຽວກັບສະພາບການພາກພື້ນ ແລະ ສາກົນ, ການກໍ່ສ້າງສັງຄົມນິຍົມກໍຄືບົດຮຽນຂອງສາທາລະນະລັດປະຊາຊົນຈີນ ໃນການສ້າງສັງຄົມນິຍົມທີ່ມີສີສັນພິເສດຂອງຈີນ, ໄດ້ເນັ້ນເຖິງຄວາມສຳຄັນຂອງການນຳພາຂອງພັກໃນພາລະກິດຂອງການກໍ່ສ້າງສັງຄົມນິຍົມ. ສອງປະເທດລາວ-ຈີນຕ້ອງຮ່ວມມືກັນໃຫ້ແໜ້ນແຟ້ນກວ່າເກົ່າທາງດ້ານການເມືອງ, ສືບຕໍ່ໃນການແລກປ່ຽນບົດຮຽນທາງດ້ານທິດສະດີພຶດຕິກຳໃນວຽກງານກໍ່ສ້າງພັກພະນັກງານ, ການບໍລິຫານລັດ, ປົກຄອງປະເທດ, ວຽກງານສຶກສາຄົນຮຸ່ນໜຸ່ມ ໃຫ້ເປັນຜູ້ສືບທອດມິດຕະພາບລາວ-ຈີນຕໍ່ໄປ. ໃນການພົບປະ, ສອງຝ່າຍກໍໄດ້ມີການແລກປ່ຽນຄຳຄິດເຫັນທີ່ເປັນຍຸດທະສາດນຳກັນຢ່າງຮອບດ້ານ, ດ້ວຍບັນຍາກາດທີ່ສະໜິດສະໜົມ, ໄວ້ເນື້ອເຊື່ອໃຈ, ກົງໄປກົງມາ ແລະ ມີຄວາມເປັນເອກະພາບສູງຕໍ່ກັບທິດທາງທີ່ເປັນຍຸດທະສາດຂອງການຮ່ວມມືທີ່ທັງສອງຝ່າຍໃນຕໍ່ໜ້າ, ໂດຍສະເພາະກໍແມ່ນການຮ່ວມມືໃນການຈັດຕັ້ງປະຕິບັດແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ໃຫ້ມີຄວາມເຂັ້ມແຂງ, ໜຽວແໜ້ນໃນທຸກສະພາບການຂອງຍຸກໃໝ່, ປະຕິບັດບັນດາໂຄງການຮ່ວມມືສຳຄັນຂອງທັງສອງຝ່າຍໃຫ້ບັນລຸຕາມຄາດໝາຍທີ່ວາງໄວ້ ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດໃຫ້ນັບມື້ນັບຫຼາຍຂຶ້ນ. ໃນໂອກາດດັ່ງກ່າວນີ້, ສະຫາຍ ທອງລຸນ ສີສຸລິດ ກໍໄດ້ເຊື້ອເຊີນສະຫາຍ ສີຈິ້ນຜິງ ມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສ່ວນສະຫາຍ ສີຈິ້ນຜິງ ກໍໄດ້ສະແດງຄວາມຂອບໃຈ ແລະ ຕອບຮັບການເຊື້ອເຊີນໄປຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເວລາທີ່ເໝາະສົມ. ພາຍຫຼັງຂອງການພົບປະ, ເລຂາທິການໃຫຍ່, ປະທານປະເທດຂອງທັງສອງພັກສອງລັດ ລາວ-ຈີນ ກໍໄດ້ຮ່ວມກັນເປັນສັກຂີພະຍານໃນພິທີລົງນາມເອກະສານຮ່ວມມືສອງຝ່າຍຈຳນວນ 32 ສະບັບ, ເຊິ່ງກວມເອົາຂົງເຂດການຮ່ວມມືລະຫວ່າງບັນດາອົງການອ້ອມຂ້າງສູນກາງພັກຂອງສອງພັກ ລາວ-ຈີນ, ເສດຖະກິດ, ການຄ້າ, ການເງິນ, ການລົງທຶນ, ພະລັງງານ, ກະສິກຳ, ວັດທະນະທຳ, ການພັດທະນາຊັບພະຍາກອນມະນຸດ ແລະ ໜັງສືມອບຮັບບັນດາໂຄງການຊ່ວຍເຫຼືອຈາກສາທາລະນະລັດປະຊາຊົນຈີນ. ພ້ອມດຽວກັນນັ້ນ, ທັງສອງຝ່າຍກໍຍັງໄດ້ມີການອອກຖະແຫຼງການຮ່ວມລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນທີ່ເຂັ້ມແຂງໜຽວແໜ້ນໃນທຸກສະພາບການຂອງຍຸກໃໝ່, ເຊິ່ງຖືເປັນໝາກຜົນລວມຍອດຂອງການຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາຊົນຈີນໃນຄັ້ງນີ້. ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະໄດ້ເຄື່ອນໄຫວທັດສະນະຢູ່ຫຼາຍສະຖານທີ່ທີ່ແຂວງເຈີ້ຈຽງ ໃນລະຫວ່າງການເດີນທາງຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາຊົນຈີນ. ໃນຕອນເຊົ້າຂອງວັນທີ 3 ມິຖຸນາ 2026 ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ສືບຕໍ່ເຄື່ອນໄຫວຢ້ຽມຢາມໝູ່ບ້ານຫຍຸ້ຍຊຸນ ເມືອງອານຈີ ນະຄອນຫູໂຈວ ເຊິ່ງເປັນສະຖານທີ່ກຳເນີດຂອງແນວຄິດ ພູຂຽວນ້ຳໃສຄືພູເງິນພູຄຳ ຂອງສະຫາຍ ສີຈິ້ນຜິງ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ. ແນວຄິດພູຂຽວນ້ຳໃສຄືພູເງິນພູຄຳ ແມ່ນການຍົກລະດັບໃໝ່ທາງດ້ານແນວຄິດຂອງການພັດທະນາ, ແນວຄິດດ້ານລະບົບນິເວດວິທະຍາ ແລະ ແນວຄິດດ້ານຄວາມສີວິໄລ, ເຊິ່ງເປັນແນວຄິດຫຼັກຂອງແນວຄວາມຄິດສີວິໄລທາງດ້ານລະບົບນິເວດວິທະຍາຂອງສະຫາຍ ສີຈິ້ນຜິງ. ແນວຄິດນີ້ໄດ້ຖືກບັນຈຸເຂົ້າໃນບົດລາຍງານ ແລະ ກົດລະບຽບຂອງພັກຄອມມູນິດຈີນ ໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 19 ເຊິ່ງໄດ້ປ່ຽນແປງແຂວງເຈີ້ຈຽງຢ່າງເລິກເຊິ່ງ, ກໍຄືປະກອບສ່ວນການພັດທະນາຕໍ່ປະເທດຈີນ ແລະ ຕໍ່ໂລກ. ຜົນຈາກການພັດທະນາໂຄງການດັ່ງກ່າວ ເຮັດໃຫ້ແຂວງເຈີ້ຈຽງໄດ້ຮັບລາງວັນ Champion on Earth ດ້ານສິ່ງແວດລ້ອມໃນປີ 2018 ຈາກອົງການສິ່ງແວດລ້ອມຂອງສະຫະປະຊາຊາດ. ນອກນີ້, ນະຄອນຫູໂຈວຍັງໄດ້ເປັນເມືອງທຳອິດຂອງສາທາລະນະລັດປະຊາຊົນຈີນ ທີ່ໄດ້ຮັບລາງວັນທີ່ຢູ່ອາໄສແຫ່ງສະຫະປະຊາຊາດ ແລະ ໝູ່ບ້ານຢຸນຊຸນ ຍັງໄດ້ຮັບການຍ້ອງຍໍເປັນບ້ານທ່ອງທ່ຽວດີເດັ່ນຈາກອົງການທ່ອງທ່ຽວໂລກ. ຕໍ່ມາ, ສະຫາຍ ທອງລຸນ ສີສຸລິດ ພ້ອມຄະນະ ໄດ້ໄປຢ້ຽມຢາມສູນວາງສະແດງຜະລິດຕະພັນໄມ້ໄຜ່ທີ່ທົດແທນພລາສຕິກຂອງເມືອງອານຈີ, ເຊິ່ງເປັນສະຖານທີ່ສຳຄັນໃນການສົ່ງເສີມແນວຄິດການພັດທະນາແບບສີຂຽວ ແລະ ກາກບອນຕ່ຳ. ສູນແຫ່ງນີ້ໄດ້ຖືກສ້າງຂຶ້ນເພື່ອຕອບສະໜອງຕໍ່ຂໍ້ລິເລີ່ມການນຳໃຊ້ໄມ້ໄຜ່ແທນພລາສຕິກຂອງອົງການສະຫະປະຊາຊາດ ແລະ ລັດຖະບານຈີນ, ໂດຍມີຈຸດປະສົງເພື່ອສະແດງໃຫ້ເຫັນເຖິງທ່າແຮງອັນມະຫາສານຂອງອຸດສາຫະກຳໄມ້ໄຜ່ ໃນການແກ້ໄຂບັນຫາສິ່ງແວດລ້ອມ ແລະ ການຫຼຸດຜ່ອນມົນລະພິດຈາກພລາສຕິກ. ໃນຕອນບ່າຍ, ສະຫາຍເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ຢ້ຽມຢາມກຸ່ມໝູ່ບ້ານໂຮມສະເຕ ຊຽວຢິນ ປານຢີ່ຊຸນ ເຊິ່ງເປັນໝູ່ບ້ານຕົວແບບໃນການຫັນເອົາເຮືອນປະຊາຊົນມາເປັນສະຖານທີ່ທ່ອງທ່ຽວ ແລະ ພັກຜ່ອນຄົບວົງຈອນ. ໝູ່ບ້ານດັ່ງກ່າວຕັ້ງຢູ່ໃນເຂດພັກຜ່ອນທ່ອງທ່ຽວລະດັບຊາດ ຫຼິງເຟິງ ເມືອງອານຈີ ມີເນື້ອທີ່ທັງໝົດ 161 ເຮັກຕາ, ເຊິ່ງໄດ້ພັດທະນາໂດຍອີງໃສ່ອົງປະກອບດ້ານເສດຖະກິດການພັກຜ່ອນ ເຊັ່ນ ການກິນ, ການພັກເຊົາ, ການທ່ອງທ່ຽວ, ການຊື້ເຄື່ອງ, ຄວາມບັນເທີງ ແລະ ການເບິ່ງແຍງສຸຂະພາບ. ນັບແຕ່ເປີດບໍລິການເປັນຕົ້ນມາ, ກຸ່ມໝູ່ບ້ານໂຮມສະເຕ ສ່ຽວຢິນ ປ້ານຢືຊຸນ ໄດ້ຕ້ອນຮັບນັກທ່ອງທ່ຽວສະເລ່ຍ 300,000 ເທື່ອຄົນຕໍ່ປີ, ສ້າງວຽກເຮັດງານທຳໃຫ້ແກ່ຊາວບ້ານໃນພື້ນທີ່, ສ້າງຍອດຂາຍຜະລິດຕະພັນກະສິກຳໄດ້ຫຼາຍກວ່າ 1 ລ້ານຢວນ. ຈາກນັ້ນ, ຄະນະຜູ້ແທນຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ໄປຢ້ຽມຊົມເຂດທັດສະນີຍະພາບທະເລສາບຊີຫູ ທີ່ໄດ້ຮັບການພັດທະນາ ແລະ ຄຸ້ມຄອງທີ່ກົມກຽວລະຫວ່າງທຳມະຊາດ ແລະ ການພັດທະນາ. ທະເລສາບດັ່ງກ່າວຕັ້ງຢູ່ນະຄອນຫາງໂຈວ ແຂວງເຈີ້ຈຽງ, ມີເນື້ອທີ່ລວມທັງໝົດເຖິງ 59 ກິໂລຕາແມັດ. ໃນນັ້ນມີເຂດປົກປັກຮັກສາອ້ອມຂ້າງຫຼາຍກວ່າ 35 ກິໂລຕາແມັດ, ມີສະຖານທີ່ທ່ອງທ່ຽວເຖິງ 122 ແຫ່ງ, ປະກອບດ້ວຍສະຖານທີ່ທີ່ມີເອກະລັກສະເພາະ, ບ່ອນທ່ອງທ່ຽວລະດັບຕ່າງໆ, ຈຸດປົກປັກຮັກສາມໍລະດົກວັດທະນະທຳ ແລະ ພິພິທະພັນຕ່າງໆ ທີ່ກະແຈກກະຈາຍຢູ່ທົ່ວເຂດດັ່ງກ່າວ. ໃນປີ 1985 ເຂດທັດສະນີຍະພາບທະເລສາບຊີຫູ ໄດ້ຖືກຄັດເລືອກໃຫ້ເປັນໜຶ່ງໃນ 10 ສະຖານທີ່ທ່ອງທ່ຽວທີ່ມີຊື່ສຽງທີ່ສຸດຂອງປະເທດຈີນ. ໃນປີ 2007 ໄດ້ຖືກຈັດອັນດັບໃຫ້ເປັນສະຖານທີ່ທ່ອງທ່ຽວລະດັບ 5A ຂອງຊາດ ແລະ ໃນປີ 2011 ກໍໄດ້ຖືກບັນຈຸເຂົ້າໃນບັນຊີລາຍຊື່ມໍລະດົກໂລກຢ່າງເປັນທາງການ. ພາຍຫຼັງສຳເລັດການເຄື່ອນໄຫວຢູ່ແຂວງເຈີ້ຈຽງ ສາທາລະນະລັດປະຊາຊົນຈີນ, ເລຂາທິການໃຫຍ່ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ເດີນທາງເຖິງນະຄອນຫຼວງປັກກິ່ງ ແລະ ຢ້ຽມຢາມໂຮງຮຽນພັກສູນກາງພັກຄອມມູນິດຈີນ. ໃນວັນທີ 4 ມິຖຸນາ 2026 ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄະນະ ໄດ້ເດີນທາງອອກຈາກນະຄອນຫາງໂຈວ ແຂວງເຈີ້ຈຽງ ເຖິງນະຄອນຫຼວງປັກກິ່ງ ໂດຍມີສະຫາຍ ຫຼິວ ໄຫຊິງ ຫົວໜ້າຄະນະພົວພັນຕ່າງປະເທດສູນກາງພັກຄອມມູນິດຈີນ ພ້ອມດ້ວຍຄະນະຝ່າຍຈີນ ແລະ ເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳສາທາລະນະລັດປະຊາຊົນຈີນ ພ້ອມພະນັກງານສະຖານທູດລາວທີ່ປັກກິ່ງ ແລະ ຕາງໜ້ານັກສຶກສາລາວໃຫ້ການຕ້ອນຮັບ. ພິທີຕ້ອນຮັບຈັດຂຶ້ນຢ່າງອົບອຸ່ນ ແລະ ສົມກຽດ, ປະກອບດ້ວຍກອງກຽດຕິຍົດ ແລະ ຂະບວນເຍົາວະຊົນຊາວໜຸ່ມຈີນ. ເວລາຕໍ່ມາ, ສະຫາຍເລຂາທິການໃຫຍ່ປະທານປະເທດ ທອງລຸນ ສີສຸລິດ ພ້ອມຄະນະ ໄດ້ເດີນທາງໄປຢ້ຽມຢາມໂຮງຮຽນພັກສູນກາງພັກຄອມມູນິດຈີນ ຫຼື ສະຖາບັນການປົກຄອງແຫ່ງຊາດຈີນ, ໂດຍໂຮງຮຽນດັ່ງກ່າວແມ່ນສະຖາບັນການສຶກສາຂັ້ນສູງສຸດ, ເປັນຄັງຄວາມຄິດປັນຍາທີ່ສຳຄັນທີ່ສຸດຂອງພັກ ແລະ ລັດຖະບານຈີນ. ສະຫາຍ ເຊຍ ຊຸນເທົາ ກຳມະການສູນກາງພັກ, ຮອງຫົວໜ້າໂຮງຮຽນພັກສູນກາງ ພ້ອມດ້ວຍຄະນະພັກ, ຄະນະນຳໂຮງຮຽນ ໄດ້ໃຫ້ການຕ້ອນຮັບ ແລະ ລາຍງານສະພາບລວມຂອງໂຮງຮຽນພັກສູນກາງໃຫ້ຊາບ, ໂດຍສະເພາະພາລະບົດບາດສຳຄັນຂອງໂຮງຮຽນ ໃນການບຳລຸງສ້າງພະນັກງານນຳພາຄຸ້ມຄອງລະດັບສູງ ແລະ ກາງຂອງພັກ, ລັດຖະບານ, ກອງທັບຈີນ ແລະ ສະພາບການພົວພັນຮ່ວມມືແລກປ່ຽນບົດຮຽນກັບຕ່າງປະເທດຢ່າງກວ້າງຂວາງ, ລວມທັງການຕ້ອນຮັບຄະນະຜູ້ແທນຈາກພັກປະຕິວັດ ແລະ ພັກກຳອຳນາດຈາກທົ່ວໂລກມາຢ້ຽມຢາມ ແລະ ຖອດຖອນບົດຮຽນກ່ຽວກັບການພັດທະນາ ແລະ ການປົກຄອງປະເທດຢູ່ໂຮງຮຽນແຫ່ງນີ້, ລວມທັງການຮ່ວມມືກັບພັກລັດຖະບານລາວ. ໂອກາດນີ້, ສະຫາຍເລຂາທິການໃຫຍ່ປະທານປະເທດ ທອງລຸນ ສີສຸລິດ ໄດ້ພົບປະກັບບັນດາອາຈານ, ສາດສະດາຈານ ແລະ ຄະນະຮັບຜິດຊອບຂອງໂຮງຮຽນພັກສູນກາງ ທີ່ເຄີຍໄດ້ຂຶ້ນຫ້ອງຮຽນໃນໄລຍະມາບຳລຸງຢູ່ໂຮງຮຽນພັກແຫ່ງນີ້, ພ້ອມທັງຮັບຟັງການລາຍງານສະພາບການຮຽນຈາກຜູ້ຕາງໜ້າຄະນະພະນັກງານລາວ 39 ສະຫາຍ ທີ່ມາຍົກລະດັບຢູ່ໂຮງຮຽນພັກສູນກາງພັກຄອມມູນິດຈີນ ລະບົບ 4 ເດືອນ. ໃນໂອກາດນີ້, ສະຫາຍເລຂາທິການໃຫຍ່ປະທານປະເທດ ທອງລຸນ ສີສຸລິດ ໄດ້ຕີລາຄາສູງຕໍ່ພາລະບົດບາດ ແລະ ການຈັດຕັ້ງປະຕິບັດວຽກງານຮອບດ້ານຂອງໂຮງຮຽນພັກສູນກາງ ທີ່ເປັນສູນກາງການຄົ້ນຄວ້າທິດສະດີມາກ-ເລນິນ, ແນວຄິດສີຈິ້ນຜິງ ແລະ ເປັນຄັງປັນຍາໃຫ້ແກ່ສູນກາງພັກຄອມມູນິດຈີນ. ຕີລາຄາສູງການປະກອບສ່ວນຂອງໂຮງຮຽນພັກສູນກາງ ໃນການພົວພັນຮ່ວມມືກັບພັກ, ລັດຖະບານລາວ ເວົ້າລວມ, ເວົ້າສະເພາະ ກໍແມ່ນການຊ່ວຍເຫຼືອບຳລຸງສ້າງພະນັກງານນຳພາຄຸ້ມຄອງຂອງລາວ ທາງດ້ານທິດສະດີການເມືອງ, ການກໍ່ສ້າງພັກ, ການບໍລິຫານລັດ, ປົກຄອງປະເທດ ແລະ ອື່ນໆ. ຕອນບ່າຍຂອງວັນດຽວກັນ, ສະຫາຍ ທອງລຸນ ສີສຸລິດ ພ້ອມຄະນະຜູ້ແທນຂັ້ນສູງຂອງພັກ, ລັດຖະບານລາວ ໄດ້ຢ້ຽມຢາມສູນຄົ້ນຄວ້າ ແລະ ວາງສະແດງເຕັກນິກອະວະກາດປັກກິ່ງ ຫຼື Beijing Aerospace City ເຊິ່ງແມ່ນສູນກາງເຕັກໂນໂລຊີ ແລະ ການຄົ້ນຄວ້າດ້ານອະວະກາດທີ່ສຳຄັນທີ່ສຸດແຫ່ງໜຶ່ງຂອງປະເທດຈີນ, ພ້ອມທັງໄດ້ພົບປະໂອ້ລົມກັບບັນດາອະດີດທູດ ແລະ ທະຫານອາສາສະໝັກຈີນທີ່ເຄີຍໄປຊ່ວຍຢູ່ລາວ ຕໍ່ສູ້ປົດປ່ອຍຊາດ ແລະ ກໍ່ສ້າງເສັ້ນທາງຢູ່ເຂດພາກເໜືອຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນຊຸມປີ 1960 ຫາ 1970 ຕື່ມອີກ. ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພົບປະກັບນາຍົກລັດຖະມົນຕີແຫ່ງສາທາລະນະລັດປະຊາຊົນຈີນ ໃນໄລຍະດຳເນີນການຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາຊົນຈີນ ທີ່ນະຄອນຫຼວງປັກກິ່ງ. ໃນວັນທີ 5 ມິຖຸນາ 2026 ທີ່ນະຄອນຫຼວງປັກກິ່ງ ສາທາລະນະລັດປະຊາຊົນຈີນ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ພົບປະກັບສະຫາຍ ຫຼີ ຊຽງ ກຳມະການກົມການເມືອງສູນກາງພັກຄອມມູນິດຈີນ, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ. ໂອກາດດັ່ງກ່າວ, ສອງຝ່າຍໄດ້ແຈ້ງສະພາບການພາຍໃນທີ່ພົ້ນເດັ່ນຂອງສອງປະເທດໃຫ້ກັນຊາບ ແລະ ໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການພົວພັນຄູ່ຮ່ວມຍຸດທະສາດຮອບດ້ານ, ໝັ້ນຄົງ, ຍາວນານ ຕາມທິດສີ່ດີ ແລະ ການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດຢ່າງແທ້ຈິງ. ພິເສດໃນປີ 2026 ນີ້ ເປັນປີທີ່ມີຄວາມໝາຍສຳຄັນ ໃນໂອກາດຄົບຮອບ 65 ປີແຫ່ງການສ້າງຕັ້ງສາຍພົວພັນການທູດ ແລະ ປີມິດຕະພາບລາວ-ຈີນ, ເຊິ່ງສອງຝ່າຍໄດ້ຮ່ວມກັນສະເຫຼີມສະຫຼອງດ້ວຍບັນຍາກາດຄຶກຄື້ນ ແລະ ເຕັມໄປດ້ວຍຄວາມໝາຍສຳຄັນ ທັງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ໃນລະດັບສູນກາງ ແລະ ທ້ອງຖິ່ນ. ສອງຝ່າຍໄດ້ສະແດງຄວາມຊົມເຊີຍທີ່ເຫັນວ່າການພົວພັນຮ່ວມມືດ້ານລັດ ເປັນຕົ້ນແມ່ນດ້ານເສດຖະກິດ, ການຄ້າ, ການລົງທຶນ ແລະ ດ້ານອື່ນໆ ລະຫວ່າງສອງປະເທດ ມີການຂະຫຍາຍຕົວຢ່າງຕໍ່ເນື່ອງ. ບັນດາໂຄງການຮ່ວມມື ແລະ ການຊ່ວຍເຫຼືອຫຼາຍໂຄງການ ໄດ້ຮັບການຈັດຕັ້ງປະຕິບັດສຳເລັດ ແລະ ໄດ້ສະແດງຄວາມຊົມເຊີຍຜົນສຳເລັດການກໍ່ສ້າງສາຍສົ່ງ 500 ກິໂລໂວນ ລາວ-ຈີນ ທີ່ໄດ້ເປີດນຳໃຊ້ເປັນທາງການໃນວັນທີ 20 ເມສາ 2026 ຜ່ານມາ. ເຊິ່ງເປັນໂຄງການທີ່ນອນຢູ່ໃນແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ສອງກະຊວງປ້ອງກັນຄວາມສະຫງົບລາວ-ຈີນ ທີ່ໄດ້ຮ່ວມມືກັນໃນການປາບປາມອາຊະຍາກຳທາງໄຊເບີ ທີ່ໄດ້ຮັບການເຫັນດີໃນໄລຍະຜ່ານມາ. ພ້ອມດຽວກັນນີ້, ສອງຝ່າຍໄດ້ປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນເຊິ່ງກັນແລະກັນ ເພື່ອເສີມຂະຫຍາຍການຮ່ວມມືໃນຕໍ່ໜ້າ, ໂດຍໄດ້ເຫັນດີຈະສືບຕໍ່ຮ່ວມມືຊຸກຍູ້ພາກສ່ວນທີ່ກ່ຽວຂ້ອງຂອງສອງຝ່າຍ, ຈັດຕັ້ງຜັນຂະຫຍາຍໝາກຜົນຂອງການຢ້ຽມຢາມຄັ້ງນີ້ໃຫ້ປາກົດຜົນເປັນຈິງ, ສືບຕໍ່ຊຸກຍູ້ການແລກປ່ຽນການຢ້ຽມຢາມເຊິ່ງກັນແລະກັນ, ຮ່ວມກັນໝູນໃຊ້ທ່າແຮງທາງລົດໄຟລາວ-ຈີນໃຫ້ເກີດປະໂຫຍດສູງສຸດ ແລະ ສືບຕໍ່ເພີ່ມທະວີການຮ່ວມມືໃນດ້ານຕ່າງໆ ເຊັ່ນ ການຮ່ວມມືດ້ານເສດຖະກິດ, ການຄ້າ, ການລົງທຶນ, ພະລັງງານ ແລະ ບໍ່ແຮ່, ເຕັກໂນໂລຊີຂັ້ນສູງ, ການພັດທະນາພື້ນຖານໂຄງລ່າງ, ວັດທະນະທຳ, ການທ່ອງທ່ຽວ, ການຮ່ວມມືໃນຂອບແມ່ນ້ຳຂອງ, ແມ່ນ້ຳລ້ານຊ້າງ ແລະ ດ້ານອື່ນໆ ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດລາວ-ຈີນ. ໃນໂອກາດນີ້, ສະຫາຍ ທອງລຸນ ສີສຸລິດ ໄດ້ຕາງໜ້າໃຫ້ພັກ, ລັດຖະບານ ແລະ ປະຊາຊົນລາວ ສະແດງຄວາມຂອບໃຈຢ່າງຈິງໃຈ ແລະ ຮູ້ບຸນຄຸນມາຍັງພັກ, ລັດຖະບານ ແລະ ປະຊາຊົນຈີນ ທີ່ໄດ້ໃຫ້ການຊ່ວຍເຫຼືອອັນລ້ຳຄ່າ ແລະ ທັນການແກ່ສາທາລະນະລັດປະຊາທິປະໄຕປະຊາຊົນລາວຕະຫຼອດມາ, ບໍ່ວ່າຈະໃນໄລຍະຕໍ່ສູ້ເພື່ອຍາດເອົາຄວາມເປັນເອກະລາດແຫ່ງຊາດ ກໍຄືໃນປັດຈຸບັນ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການປົກປັກຮັກສາ ແລະ ພັດທະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມທັງໄດ້ຢ້ຳຄືນວ່າ ພັກ ແລະ ລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ເວລາໃດກໍຍຶດໝັ້ນທັດສະນະອັນສະເໝີຕົ້ນສະເໝີປາຍຂອງຕົນ ໃນການສະໜັບສະໜູນຫຼັກການຈີນດຽວ, ລວມທັງສະໜັບສະໜູນຜົນປະໂຫຍດອັນເປັນແກ່ນກາງຂອງສາທາລະນະລັດປະຊາຊົນຈີນ ທັງໃນເວທີພາກພື້ນ ແລະ ສາກົນ. ໃນຂະນະດຽວກັນ, ສະຫາຍ ຫຼີ ຊຽງ ກໍໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕ ຢູ່ສາທາລະນະລັດປະຊາຊົນຈີນຄັ້ງນີ້ ຂອງສະຫາຍເລຂາທິການໃຫຍ່ປະທານປະເທດ ທອງລຸນ ສີສຸລິດ, ເຊິ່ງຈະເປັນຂີດໝາຍອັນສຳຄັນໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອການພົວພັນຄູ່ຮ່ວມມືຍຸດທະສາດຮອບດ້ານໝັ້ນຄົງຍາວນານຕາມທິດສີ່ດີ ແລະ ການສ້າງເປັນຄູ່ຮ່ວມຊະຕາກຳຈີນ-ລາວ, ລາວ-ຈີນ, ພ້ອມທັງຢືນຢັນວ່າຈະສືບຕໍ່ຊຸກຍູ້ການພົວພັນຮ່ວມມືລະຫວ່າງສອງລັດຖະບານຈີນ-ລາວ, ກໍຄືຊຸກຍູ້ການຈັດຕັ້ງປະຕິບັດບັນດາໂຄງການຮ່ວມມືສອງຝ່າຍໃຫ້ເປັນຮູບປະທຳ ແລະ ນຳຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດຈີນ-ລາວ, ລາວ-ຈີນ ໃຫ້ນັບມື້ນັບແໜ້ນແຟ້ນ ແລະ ແຕກດອກອອກຜົນຍິ່ງໆຂຶ້ນ. ເລຂາທິການໃຫຍ່ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ພົບປະກັບປະທານສະພາຜູ້ແທນປະຊາຊົນທົ່ວປະເທດແຫ່ງສາທາລະນະລັດປະຊາຊົນຈີນ ໃນໄລຍະຂອງການເດີນທາງຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາຊົນຈີນ. ໃນມື້ວັນທີ 5 ມິຖຸນາ 2026 ທີ່ນະຄອນຫຼວງປັກກິ່ງ ສາທາລະນະລັດປະຊາຊົນຈີນ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ພົບປະກັບສະຫາຍ ຈ້າວ ເລີຈີ ກຳມະການປະຈຳກົມການເມືອງສູນກາງພັກຄອມມູນິດຈີນ, ປະທານສະພາຜູ້ແທນປະຊາຊົນທົ່ວປະເທດແຫ່ງສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ. ໃນໂອກາດດັ່ງກ່າວນີ້ ທັງສອງຝ່າຍກໍໄດ້ແຈ້ງສະພາບການທີ່ພົ້ນເດັ່ນຂອງທັງສອງປະເທດໃຫ້ກັນແລະກັນໄດ້ຮັບຊາບ, ໄດ້ສະແດງຄວາມຊົມເຊີຍຕໍ່ກັບບັນດາຜົນສຳເລັດທີ່ສອງຝ່າຍຍາດມາໄດ້ໃນໄລຍະທີ່ຜ່ານມາ, ພ້ອມທັງຕີລາຄາສູງຕໍ່ກັບການພົວພັນລະຫວ່າງສອງປະເທດ ທີ່ໄດ້ຮັບການເສີມຂະຫຍາຍຢ່າງຕໍ່ເນື່ອງ ດ້ວຍຄຸນນະພາບສູງ, ມາດຕະຖານສູງ ແລະ ລະດັບສູງກວ່າເກົ່າ, ເຊິ່ງໄດ້ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນທັງສອງປະເທດ. ພິເສດໃນປີ 2024 ທີ່ຜ່ານມາ, ສອງຝ່າຍໄດ້ມີການລົງນາມກັນໃນແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ສະບັບໃໝ່, ອັນໄດ້ກາຍເປັນພື້ນຖານອັນໃໝ່ທີ່ໜັກແໜ້ນ ແລະ ເປັນປັດໄຈຊ່ວຍໜູນທີ່ສຳຄັນໃຫ້ແກ່ການເສີມຂະຫຍາຍສາຍພົວພັນຮ່ວມມືລະຫວ່າງສອງປະເທດ, ກໍຄືການສ້າງສາພັດທະນາເສດຖະກິດສັງຄົມຂອງຊາດຢ່າງແທ້ຈິງ. ເວົ້າລວມ, ເວົ້າສະເພາະ, ຕີລາຄາສູງຕໍ່ກັບການພົວພັນຮ່ວມມືລະຫວ່າງສະພາແຫ່ງຊາດລາວ ແລະ ສະພາຜູ້ແທນປະຊາຊົນທົ່ວປະເທດຈີນ ໃນໄລຍະທີ່ຜ່ານມາ ທີ່ໄດ້ຮັບການພັດທະນາ ແລະ ເປັນຮູບປະທຳຍິ່ງໆຂຶ້ນ, ເຊິ່ງທັງສອງຝ່າຍໄດ້ມີການແລກປ່ຽນຢ້ຽມຢາມ, ການໄປມາຫາສູ່ໃນທຸກລະດັບ ນັບຕັ້ງແຕ່ສູນກາງຈົນຮອດທ້ອງຖິ່ນ, ມີການແລກປ່ຽນບົດຮຽນຮ່ວມກັນໃນການຈັດສຳມະນາ, ຝຶກອົບຮົມກ່ຽວກັບການຈັດຕັ້ງປະຕິບັດພາລະບົດບາດຂອງອົງການນິຕິບັນຍັດ, ສືບຕໍ່ໃນການຮັກສາການຮ່ວມມື, ປຶກສາຫາລືກັນຢ່າງໃກ້ຊິດ ແລະ ສະໜັບສະໜູນເຊິ່ງກັນແລະກັນໃນເວທີລັດຖະສະພາພາກພື້ນ ແລະ ສາກົນ. ສອງຝ່າຍຍັງໄດ້ສະແດງຄວາມຊົມເຊີຍຕໍ່ກັບການຮ່ວມມືໃນຂະແໜງການຕ່າງໆ ທີ່ຈະສືບຕໍ່ຂະຫຍາຍຕົວໃນທຸກດ້ານ, ໂດຍສະເພາະກໍແມ່ນທາງດ້ານເສດຖະກິດ, ການຄ້າ, ການລົງທຶນ ແລະ ການນຳໃຊ້ເສັ້ນທາງລົດໄຟລາວ-ຈີນໃຫ້ເກີດປະໂຫຍດສູງສຸດ ແລະ ເພີ່ມທະວີການເຊື່ອມໂຍງເຊື່ອມຈອດເສັ້ນທາງລົດໄຟລາວ-ຈີນກັບພາກເໜືອ. ພ້ອມດຽວກັນນັ້ນ, ທັງສອງຝ່າຍກໍຍັງໄດ້ມີການປຶກສາຫາລືໃນການເສີມຂະຫຍາຍການຮ່ວມມືໃນຕໍ່ໜ້າ, ໂດຍເຫັນໄດ້ດີທີ່ຈະສືບຕໍ່ໃນການຊຸກຍູ້ຂະແໜງການທີ່ກ່ຽວຂ້ອງ ຮ່ວມກັນຈັດຕັ້ງຜັນຂະຫຍາຍບັນດາເນື້ອໃນຈິດໃຈທີ່ເປັນເອກະພາບກັນຂອງການນຳຂັ້ນສູງຂອງທັງສອງປະເທດໃຫ້ແຕກດອກອອກຜົນ ແລະ ກ້າວຂຶ້ນສູ່ລະດັບໃໝ່ຢ່າງບໍ່ຢຸດຢັ້ງ, ໂດຍສະເພາະຂໍ້ຕົກລົງວ່າດ້ວຍການຮ່ວມມືລະຫວ່າງສະພາແຫ່ງຊາດລາວ ແລະ ສະພາຜູ້ແທນປະຊາຊົນທົ່ວປະເທດຈີນ, ສືບຕໍ່ໃນການເພີ່ມທະວີການຮ່ວມມືໃນຂົງເຂດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອປົກປັກຮັກສາຄວາມສະຫງົບຕາມຊາຍແດນ, ຕ້ານການກໍ່ອາຊະຍາກຳຂ້າມຊາດ, ການສໍ້ໂກງຊັບທາງໂທລະຄົມ, ການຄ້າຂາຍຢາເສບຕິດ ແລະ ອາຊະຍາກຳອື່ນໆ, ພ້ອມທັງສືບຕໍ່ຮ່ວມມືຊ່ວຍເຫຼືອ ແລະ ສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ ເພື່ອພາລະກິດການຮັກສາສັນຕິພາບ, ມິດຕະພາບ ແລະ ການຮ່ວມມືເພື່ອການພັດທະນາແບບຍືນຍົງ. ໃນໂອກາດນີ້, ສະຫາຍ ທອງລຸນ ສີສຸລິດ ກໍໄດ້ຕາງໜ້າໃຫ້ແກ່ພັກ, ສະພາແຫ່ງຊາດ, ລັດຖະບານ ແລະ ປະຊາຊົນລາວບັນດາເຜົ່າ ສະແດງຄວາມຂອບໃຈຢ່າງຈິງໃຈຕໍ່ພັກ, ລັດຖະບານ, ສະພາຜູ້ແທນປະຊາຊົນທົ່ວປະເທດ ແລະ ປະຊາຊົນຈີນອ້າຍນ້ອງ ທີ່ໄດ້ໃຫ້ການຊ່ວຍເຫຼືອຢ່າງຫຼວງຫຼາຍໃຫ້ແກ່ປະຊາຊົນລາວຕະຫຼອດໄລຍະທີ່ຜ່ານມາ, ແລະ ສະແດງຄວາມຊົມເຊີຍຕໍ່ກັບຜົນສຳເລັດຂອງກອງປະຊຸມທີ່ປຶກສາການເມືອງສະພາປະຊາຊົນທົ່ວປະເທດຈີນຄັ້ງທີ 4 ສະໄໝທີ 14 ທີ່ຫາກໍສຳເລັດໃນຕົ້ນເດືອນມີນາ 2026 ທີ່ຜ່ານມາ, ພ້ອມທັງໄດ້ຢືນຢັນວ່າພັກ ແລະ ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເວລາໃດກໍໄດ້ຍຶດໝັ້ນທັດສະນະ ອັນສະເໝີຕົ້ນສະເໝີປາຍຂອງຕົນ ແລະ ໃຫ້ການສະໜັບສະໜູນຫຼັກການຈີນດຽວ, ລວມທັງການສະໜັບສະໜູນຜົນປະໂຫຍດອັນເປັນແກນກາງຂອງສາທາລະນະລັດປະຊາຊົນຈີນ ທັງໃນເວທີພາກພື້ນ ແລະ ສາກົນ, ລວມທັງໃຫ້ຄວາມສຳຄັນ ແລະ ຕັ້ງໜ້າເຂົ້າຮ່ວມການຈັດຕັ້ງປະຕິບັດບັນດາຂໍ້ລິເລີ່ມຕ່າງໆຂອງຝ່າຍຈີນ. ສະຫາຍເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທອງລຸນ ສີສຸລິດ ໄດ້ສະແດງຄວາມຍິນດີຕ້ອນຮັບສະຫາຍປະທານສະພາຜູ້ແທນປະຊາຊົນຈີນ ຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມທັງຝາກຄວາມຢ້ຽມຢາມຖາມຂ່າວເຖິງສະຫາຍ ຫວັງ ຫູໜິງ ປະທານສະພາທີ່ປຶກສາການເມືອງທົ່ວປະເທດຈີນ ແລະ ສະແດງຄວາມຂອບໃຈທີ່ສະຫາຍໄດ້ຕາງໜ້າໃຫ້ແກ່ພັກລັດສາທາລະນະລັດປະຊາຊົນຈີນເຂົ້າຮ່ວມງານ 50 ປີສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ. ຂະນະດຽວກັນ ສະຫາຍ ຈ້າວລີເຈີ ຂໍອະໄພ, ຂະນະດຽວກັນ ສະຫາຍ ຈ້າວເລີຈີ ກໍຍັງໄດ້ຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ກັບການເດີນທາງມາຢ້ຽມຢາມສາທາລະນະລັດປະຊາຊົນຈີນໃນຄັ້ງນີ້, ເຊິ່ງຈະເປັນຂີດໝາຍອັນສຳຄັນໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອ. ສະຫາຍປະທານສະພາຜູ້ແທນປະຊາຊົນຈີນຍັງໄດ້ຢືນຢັນເຖິງການທີ່ຈະສືບຕໍ່ສະໜັບສະໜູນການພັດທະນາເພື່ອຮັບປະກັນຜົນປະໂຫຍດອັນເປັນແກນກາງຂອງລາວ. ສະຫາຍຍັງໄດ້ຝາກຄຳຢ້ຽມຢາມຖາມຂ່າວ ແລະ ເຊື້ອເຊີນສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກປະຊາຊົນປະຕິວັດລາວ, ປະທານສະພາແຫ່ງຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ມາຢ້ຽມຢາມສາທາລະນະລັດປະຊາຊົນຈີນໃນເວລາທີ່ເໝາະສົມ ເພື່ອສືບຕໍ່ຊຸກຍູ້ການພົວພັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານຕາມທິດສີ່ດີ ແລະ ການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ໃຫ້ນັບມື້ນັບແໜ້ນແຟ້ນ ແລະ ແຕກດອກອອກຜົນຍິ່ງໆຂຶ້ນ. ກອງປະຊຸມສຸດຍອດຜູ້ນຳອາຊີປາຊີຟິກຄັ້ງທີ 10 ວ່າດ້ວຍການກຳຈັດພະຍາດໄຂ້ມາເລເຣຍ, ເຊິ່ງໄດ້ຈັດຂຶ້ນໃນວັນທີ 5 ມິຖຸນາ 2026. ບັນດາພະນັກງານການນຳສາທາລະນະສຸກຈາກທົ່ວພາກພື້ນລຸ່ມແມ່ນ້ຳຂອງ ໄດ້ຮ່ວມກັນຢືນຢັນເຖິງຄວາມມຸ່ງໝັ້ນມຸ່ງຫວັງອີກຄັ້ງ ໃນການກຳຈັດພະຍາດໄຂ້ມາເລເຣຍພາຍໃນປີ 2030. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໂດຍລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ຮ່ວມກັບພັນທະມິດຜູ້ນຳອາຊີປາຊີຟິກ ເພື່ອການກຳຈັດພະຍາດມາລາເຣຍ ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ. ເຂົ້າຮ່ວມໂດຍມີລັດຖະມົນຕີກະຊວງສາທາລະນະສຸກ ຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ມຽນມາ. ນອກນີ້ຍັງມີຜູ້ແທນຈາກປະເທດກຳປູເຈຍ, ຈີນ, ຝຣັ່ງ, ຍີ່ປຸ່ນ, ໄທ, ຕີມໍເລສເຕ ແລະ ຫວຽດນາມ, ລວມທັງທະນາຄານພັດທະນາອາຊີ, ກອງທຶນໂລກ ແລະ ອົງການອະນາໄມໂລກ. ພາຍໃຕ້ຫົວຂໍ້ ການດຳເນີນງານໂຄ້ງສຸດທ້າຍໃນລະດັບພາກພື້ນ, ມຸ່ງໝັ້ນສູ່ປີ 2030. ກອງປະຊຸມຍັງໄດ້ເນັ້ນຢ້ຳເຖິງຄວາມຈຳເປັນຢ່າງຮີບດ່ວນໃນການເລັ່ງລັດມາດຕະການຕ່າງໆ ເພື່ອກຳຈັດພະຍາດໄຂ້ມາລາເຣຍໃຫ້ສຳເລັດໃນທົ່ວພາກພື້ນລຸ່ມແມ່ນ້ຳຂອງ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ຍັງໄດ້ເນັ້ນໜັກວ່າ ຜົນສຳເລັດທີ່ເກີດຂຶ້ນຈາກຄວາມທຸ່ມເທຮ່ວມກັນ, ຄວາມມຸ່ງຫວັງທາງດ້ານການເມືອງ ແລະ ການເປັນຄູ່ຮ່ວມພັດທະນາທີ່ເຂັ້ມແຂງ. ຂ້າພະເຈົ້າມີຄວາມພາກພູມໃຈເປັນຢ່າງຍິ່ງທີ່ຈະປະກາດຄວາມມຸ່ງຫວັງຂອງສາທາລະນະລັດປະຊາທິປະໄຕປະຊາຊົນລາວອີກຄັ້ງ ໃນການບັນລຸເປົ້າໝາຍການກຳຈັດພະຍາດມາລາເຣຍພາຍໃນປີ 2030. ພວກເຮົາຮັບຮູ້ວ່າການບັນລຸເປົ້າໝາຍດັ່ງກ່າວ ບໍ່ພຽງແຕ່ຕ້ອງອາໄສຄວາມພະຍາຍາມທາງດ້ານວິຊາການ ແລະ ການດຳເນີນງານຢ່າງຕໍ່ເນື່ອງເທົ່ານັ້ນ, ແຕ່ຍັງຕ້ອງມີການເສີມສ້າງຄວາມເປັນເຈົ້າການຂອງປະເທດໃຫ້ເຂັ້ມແຂງຂຶ້ນ, ທັງໃນດ້ານການເງິນ, ການຄຸ້ມຄອງ ແລະ ຄວາມຮັບຜິດຊອບ. ກອງປະຊຸມສຸດຍອດຄັ້ງນີ້ບໍ່ພຽງແຕ່ແມ່ນເວທີສຳລັບການປະກາດເຈດຈຳນົງ ແລະ ຄວາມມຸ່ງຫວັງເທົ່ານັ້ນ, ແຕ່ຍັງເປັນເວທີສຳລັບຄວາມຮັບຜິດຊອບ ແລະ ການຕິດຕາມຜົນຂອງການດຳເນີນງານ. ສ່ວນທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ ໄດ້ກ່າວວ່າ ຄຳໝັ້ນສັນຍາຕ່າງໆທີ່ໄດ້ໃຫ້ໄວ້ນັ້ນ ຈະຕ້ອງໄດ້ຖືກສານຕໍ່ດ້ວຍການດຳເນີນງານຢ່າງຕໍ່ເນື່ອງ, ມີຄວາມຕັ້ງໃຈອັນໜັກແໜ້ນ ແລະ ຄວາມມຸ່ງຫວັງຢ່າງໝັ້ນຄົງ, ພ້ອມທັງໃຫ້ຄວາມສຳຄັນຕໍ່ກັບກຸ່ມປະຊາກອນ ແລະ ຊຸມຊົນທີ່ມີຄວາມສ່ຽງ ຫຼື ມີຂໍ້ຈຳກັດໃນການເຂົ້າເຖິງການບໍລິການສາທາລະນະສຸກ. ຄວາມກ້າວໜ້າທີ່ໄດ້ບັນລຸໃນພາກພື້ນແມ່ນ້ຳຂອງແມ່ນຄວາມສຳຄັນຢ່າງຍິ່ງ, ແຕ່ຜົນສຳເລັດເຫຼົ່ານັ້ນຍັງມີຄວາມບອບບາງ ແລະ ສາມາດຖົດຖອຍໄດ້. ໃນຊ່ວງເວລາທີ່ຫຍັບເຂົ້າໃກ້ຈຸດໝາຍການກຳຈັດພະຍາດມາລາເຣຍເທົ່າໃດ, ຍິ່ງແມ່ນຊ່ວງເວລາທີ່ຕ້ອງຮັກສາຄວາມມຸ່ງຫວັງທາງການເມືອງ, ເສີມສ້າງການຈັດຫາແຫຼ່ງທຶນພາຍໃນປະເທດ ແລະ ລົງທຶນໃນລະບົບຕ່າງໆທີ່ຈຳເປັນ, ບໍ່ພຽງແຕ່ເພື່ອຢຸດຕິການແຜ່ເຊື້ອເທົ່ານັ້ນ, ແຕ່ຍັງເພື່ອສະກັດກັ້ນການກັບຄືນມາຂອງພະຍາດມາລາເຣຍອີກ ໃນປີ 2026. ສຳລັບພາກພື້ນ, ໂດຍສະເພາະກຳປູເຈຍ, ລາວ ແລະ ຫວຽດນາມ ຍັງມີຈຳນວນຄົນເຈັບຢູ່ໃນລະດັບ 100 ກວ່າກໍລະນີ. ອີກ 3 ປີຂ້າງໜ້າ ຍິ່ງຈະເປັນໄລຍະທີ່ສຳຄັນທີ່ສຸດ ເພື່ອບັນລຸການຮັບຮອງປະເທດທີ່ປາສະຈາກພະຍາດໄຂ້ມາລາເຣຍ. ແຕ່ລະປະເທດຈະຕ້ອງໄດ້ບັນທຶກວ່າບໍ່ມີກໍລະນີຕິດເຊື້ອພາຍໃນປະເທດຕິດຕໍ່ກັນເປັນເວລາ 3 ປີ. ການຮັກສາຄວາມກ້າວໜ້າໃຫ້ຍືນຍົງ ຈະຂຶ້ນຢູ່ກັບການວາງແຜນໂຄງການທີ່ເຂັ້ມແຂງ, ການປະຕິບັດມາດຕະການສະກັດກັ້ນການສົ່ງເຊື້ອພະຍາດກັບຄືນຢ່າງເຕັມຮູບແບບ ແລະ ລະບົບການເຝົ້າລະວັງທີ່ສາມາດກວດຄົ້ນພົບ ແລະ ໂຕ້ຕອບກໍລະນີໄດ້ຢ່າງທັນທີ. ສຳລັບມຽນມາ ແລະ ໄທ, ເສັ້ນທາງສູ່ກໍລະນີພະຍາດໄຂ້ມາລາເຣຍຍັງມີຄວາມຊັບຊ້ອນຫຼາຍກວ່າ, ໂດຍມີການແຜ່ເຊື້ອຢ່າງຕໍ່ເນື່ອງໃນເຂດຊາຍແດນ ແລະ ໃນບັນດາຊຸມຊົນທີ່ມີຄວາມສ່ຽງ. ໂດຍລວມແລ້ວ, ວິທີການທີ່ແຕກຕ່າງກັນເຫຼົ່ານີ້ຈະເປັນປັດໄຈສຳຄັນໃນການຮັກສາໃຫ້ພາກພື້ນເຮົາສາມາດດຳເນີນໄປຕາມເປົ້າໝາຍ ເພື່ອການກຳຈັດພະຍາດມາລາເຣຍໃຫ້ສຳເລັດພາຍໃນປີ 2030. ພັນທະມິດຜູ້ຊີ້ນຳອາຊີປາຊີຟິກເພື່ອການກຳຈັດພະຍາດມາລາເຣຍ ໄດ້ນຳໃຊ້ຫຼັກຖານທາງວິຊາການເພື່ອຜັກດັນການປ່ຽນແປງນະໂຍບາຍໃນລະດັບສູງສຸດຂອງລັດຖະບານ ແລະ ສົ່ງເສີມການປະສານງານຂອງຜູ້ນຳໃນພາກພື້ນ ໂດຍການຈັດການປະຊຸມຮ່ວມລະຫວ່າງການນຳລະດັບສູງຈາກຫຼາຍພາກສ່ວນ ນອກເໜືອຈາກຂະແໜງສາທາລະນະສຸກ, ການຕິດຕາມຫຼັກຖານ ແລະ ການລາຍງານຄວາມຄືບໜ້າ ພ້ອມທັງອຸປະສັກ ແລະ ການອຳນວຍຄວາມສະດວກໃນການຮ່ວມມືຊາຍແດນ. ພັນທະມິດຜູ້ນຳອາຊີປາຊີຟິກເພື່ອການກຳຈັດພະຍາດໄຂ້ມາລາເຣຍ ໄດ້ໃຫ້ການສະໜັບສະໜູນ ແລະ ອຳນວຍຄວາມສະດວກໃຫ້ແກ່ລັດຖະບານ ແລະ ຜູ້ນຳທາງການເມືອງ ສາມາດເຂົ້າເຖິງຂໍ້ມູນທັງລະດັບພາກພື້ນ ແລະ ລະດັບຊາດ, ພ້ອມທັງເປີດກວ້າງທັດສະນະກ່ຽວກັບແນວທາງ ແລະ ເຄື່ອງມືໃໝ່ໆ ທີ່ມີສັກກະຍະພາບປ່ຽນແປງສະຖານະການ ເພື່ອກຳຈັດພະຍາດໄຂ້ມາລາເຣຍໃຫ້ສຳເລັດຜົນ. ກະຊວງສຶກສາທິການ ແລະ ກິລາ ໄດ້ເຜີຍແຜ່ຍຸດທະສາດ ແລະ ແຜນພັດທະນາວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳແຫ່ງຊາດ 2026 ເຖິງ 2040 ແລະ ນະໂຍບາຍຄູແຫ່ງຊາດ, ເຊິ່ງໄດ້ຈັດຂຶ້ນໃນມື້ວັນທີ 5 ມິຖຸນາທີ່ຜ່ານມາ. ໂດຍການເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານນາງ ໂຊຮຸຍຄິມ ຫົວໜ້າອົງການຢູເນສໂກປະຈຳບາງກອກ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ, ຄູ, ອາຈານ ແລະ ນັກສຶກສາ. ຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ໄດ້ກ່າວວ່າ ຍຸດທະສາດ ແລະ ແຜນພັດທະນາວິທະຍາສາດ, ເຕັກໂນໂລຊີ, ນະວັດຕະກຳແຫ່ງຊາດ 2026 ເຖິງ 2040 ໄດ້ກຳນົດເປົ້າໝາຍ, ທິດທາງ, ຂົງເຂດບຸລິມະສິດ ແລະ ແຜນງານຢ່າງຊັດເຈນ ເພື່ອເປັນບ່ອນອີງໃຫ້ແກ່ຂະແໜງການທັງພາກລັດ, ເອກະຊົນ, ສະຖາບັນການສຶກສາ ແລະ ຄູ່ຮ່ວມພັດທະນາໃນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃນທົ່ວປະເທດ, ໂດຍປະກອບມີຫ້າຍຸດທະສາດ ກໍຄື ພັດທະນາລະບົບການຄຸ້ມຄອງວິທະຍາສາດ, ເຕັກໂນໂລຊີ, ນະວັດຕະກຳ, ພັດທະນາຊັບພະຍາກອນມະນຸດດ້ານວິທະຍາສາດ, ເຕັກໂນໂລຊີ, ນະວັດຕະກຳ, ການພັດທະນາພື້ນຖານໂຄງລ່າງຄົ້ນຄວ້າ ແລະ ການຄົ້ນຄວ້າພັດທະນາວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳຍຸດທະສາດ, ສົ່ງເສີມການຮ່ວມມືໃນພາກພື້ນ ແລະ ສາກົນ ແລະ ໃນນັ້ນປະກອບມີ 17 ແຜນງານ, 85 ໂຄງການ ແລະ ກິດຈະກຳຮອງຮັບ ເພື່ອຜັນຂະຫຍາຍຍຸດທະສາດດັ່ງກ່າວໃຫ້ເປັນຈິງ. ຍຸດທະສາດດັ່ງກ່າວນີ້ແມ່ນມີຄວາມສຳຄັນຕໍ່ກັບການພັດທະນາຄົນເປັນອັນດັບໜຶ່ງ, ຈາກນັ້ນກໍຈະເອົາໃຈໃສ່ຕໍ່ກັບການເລືອກເຕັກໂນໂລຊີທີ່ເໝາະສົມກັບປະເທດລາວ, ການສ້າງລະບົບນິເວດນະວັດຕະກຳ, ສ້າງຄວາມໝັ້ນຄົງທາງດ້ານເຕັກໂນໂລຊີ ແລະ ນະວັດຕະກຳ, ການຮ່ວມມືທາງດ້ານວິທະຍາສາດກັບນານາຊາດ. ຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ຍັງໄດ້ກ່າວຕື່ມອີກວ່າ ຊາດຈະພັດທະນາໄວຫຼືຊ້າ ແມ່ນຝາກໄວ້ກັບການສຶກສາຂອງຊາດນັ້ນ. ໃຈກາງຂອງການພັດທະນາການສຶກສາແມ່ນການພັດທະນາຄູ. ຍ້ອນແນວນັ້ນ ລັດຖະບານຈຶ່ງອອກຂໍ້ຕົກລົງນະໂຍບາຍຄູແຫ່ງຊາດໃນວັນທີ 17 ມັງກອນ ປີ 2025 ເພື່ອເປັນການສ້າງຄວາມເຂັ້ມແຂງໃຫ້ແກ່ຄູອາຈານ ແລະ ວິຊາຊີບຄູ, ຍົກສູງຄຸນນະພາບການສຶກສາຂອງຊາດ. ເຊິ່ງນະໂຍບາຍຄູແຫ່ງຊາດປະກອບມີ 10 ດ້ານ ເປັນຕົ້ນກໍແມ່ນການບັນຈຸ ແລະ ການຮັກສາຄູ, ການສັບຊ້ອນຄູ, ການຈັດສັນຄູ, ວຽກງານການສຶກສາຄູ, ໂຄງສ້າງ ແລະ ຄວາມກ້າວໜ້າໃນອາຊີບ, ການຄຸ້ມຄອງ ແລະ ການນຳໃຊ້ຄູ, ຄຳຕອບແທນ, ຄ່າ ຄຳຕອບແທນໃຫ້ຄ່າຄູ, ມາດຕະຖານຂອງຄູ, ຄວາມຮັບຜິດຊອບ ແລະ ການປະຕິບັດໜ້າທີ່, ການຄຸ້ມຄອງບໍລິຫານໂຮງຮຽນ ແລະ ການບໍລິຫານໃນພາວະສຸກເສີນ. ໃນໂອກາດທີ່ເຂົ້າຮ່ວມໃນພິທີຄັ້ງນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍການນຳຂອງກະຊວງສຶກສາທິການ ແລະ ກິລາ ກໍໄດ້ຮ່ວມກັນປູກຕົ້ນໄມ້ປະດັບຈຳນວນໜຶ່ງ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ 2026. ທ່ານຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຕ້ອນຮັບທ່ານທູດລາຊະອານາຈັກດານມາກ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ເຂົ້າຢ້ຽມຄຳນັບອຳລາ. ໃນຕອນເຊົ້າຂອງວັນທີ 5 ມິຖຸນາ 2026 ທີ່ສຳນັກງານປະທານປະເທດ, ທ່ານນາງ ວຽງທອງ ສີພັນດອນ ຮອງປະທານປະເທດ ໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງທ່ານ ນິໂຄລາຍ ພຣີ ເອກອັກຄະລາຊະທູດແຫ່ງລາຊະອານາຈັກດານມາກ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງມີສຳນັກງານສະຖານທູດຕັ້ງຢູ່ຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ, ພາຍຫຼັງທ່ານໄດ້ສຳເລັດການປະຕິບັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດນີ້, ທ່ານຮອງປະທານປະເທດໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ສະແດງຄວາມຊົມເຊີຍຕໍ່ຜົນສຳເລັດວຽກງານຂອງທ່ານທູດດານມາກ, ເຊິ່ງໄດ້ປະກອບສ່ວນເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືສອງຝ່າຍລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ, ລາຊະອານາຈັກດານມາກ ທີ່ໄດ້ສ້າງຕັ້ງສາຍພົວພັນການທູດນຳກັນໃນວັນທີ 1 ພະຈິກ 1956 ເຊິ່ງປີນີ້ຄົບຮອບ 70 ປີ ແລະ ສະແດງຄວາມຂອບໃຈຕໍ່ການຊ່ວຍເຫຼືອຂອງດານມາກໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໂດຍສຸມໃສ່ຂົງເຂດການຮັກສາຊັບພະຍາກອນ ແລະ ສິ່ງແວດລ້ອມ, ວຽກງານສາທາລະນະສຸກ, ວຽກງານອຸດສາຫະກຳ ແລະ ປ່າໄມ້, ການສຶກສາ ແລະ ອື່ນໆ, ອັນໄດ້ເປັນການປະກອບສ່ວນທີ່ສຳຄັນໃນການພັດທະນາເສດຖະກິດສັງຄົມຂອງລາວ. ພ້ອມນີ້, ທ່ານຮອງປະທານປະເທດຍັງໄດ້ອວຍພອນໃຫ້ທ່ານທູດເດີນທາງກັບປະເທດດ້ວຍຄວາມສະຫວັດດີພາບ. ສ່ວນທ່ານທູດດານມາກກໍໄດ້ກ່າວສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານຮອງປະທານປະເທດ ແລະ ລັດຖະບານລາວ ທີ່ໄດ້ເອື້ອອຳນວຍຄວາມສະດວກໃຫ້ແກ່ການປະຕິບັດໜ້າທີ່ການທູດຢູ່ລາວ, ເຊິ່ງສາມາດປະຕິບັດວຽກງານໄດ້ຢ່າງມີຜົນສຳເລັດ. ໃນວັນທີ 3 ມິຖຸນາທີ່ຜ່ານມາ ທີ່ນະຄອນຫຼວງນິວເດລີ ສາທາລະນະລັດອິນເດຍ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຂົ້າຢ້ຽມຄຳນັບພະນະທ່ານນາງ ດໍປາດີ ເມີມູ ປະທານາທິບໍດີແຫ່ງສາທາລະນະລັດອິນເດຍ ເນື່ອງໃນໂອກາດທີ່ເດີນທາງໄປຢ້ຽມຢາມສາທາລະນະລັດອິນເດຍຢ່າງເປັນທາງການ. ທ່ານຮອງນາຍົກລັດຖະມົນຕີ ທອງສະຫວັນ ພົມວິຫານ ໄດ້ນຳເອົາຄວາມຢ້ຽມຢາມຖາມຂ່າວອັນອົບອຸ່ນຈາກພະນະທ່ານປະທານປະເທດ ທອງລຸນ ສີສຸລິດ ເຖິງພະນະທ່ານປະທານາທິບໍດີ ທ່ານນາງ ດໍປາດີ ເມີມູ, ແຈ້ງໃຫ້ຊາບເຖິງຈຸດປະສົງຂອງການຢ້ຽມຢາມທາງການສາທາລະນະລັດອິນເດຍໃນຄັ້ງນີ້. ໃນໂອກາດນີ້ທັງສອງຝ່າຍກໍຍັງໄດ້ຕີລາຄາສູງຕໍ່ກັບສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດອິນເດຍ ທີ່ສືບຕໍ່ນັບມື້ນັບໄດ້ຮັບການເສີມຂະຫຍາຍຢ່າງຕໍ່ເນື່ອງໃນຕະຫຼອດໄລຍະ 70 ປີທີ່ຜ່ານມາ, ເຊິ່ງສະແດງອອກໃນການແລກປ່ຽນການພົບປະຢ້ຽມຢາມຂອງຄະນະຜູ້ແທນຂອງທັງສອງປະເທດຢ່າງເປັນປົກກະຕິ, ໂດຍສະເພາະກໍແມ່ນການຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຂອງພະນະທ່ານນາຍົກລັດຖະມົນຕີ ນາເຣນດາ ໂມດີ ໃນໂອກາດທີ່ເຂົ້າຮ່ວມກອງປະຊຸມສຸດຍອດອາຊຽນ-ອິນເດຍ ໃນເດືອນຕຸລາຂອງປີ 2024 ທີ່ຜ່ານມາ. ພ້ອມກັນນີ້, ທັງສອງຝ່າຍກໍຍັງໄດ້ສະແດງຄວາມຊົມເຊີຍໃນໂອກາດຂອງການຄົບຮອບ 70 ປີ ແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດໃນປີ 2026 ນີ້ ແລະ ເຫັນດີຈັດກິດຈະກຳຮ່ວມກັນເພື່ອສະເຫຼີມສະຫຼອງວັນສຳຄັນດັ່ງກ່າວນີ້ໃຫ້ມີເນື້ອໃນ ແລະ ມີຄວາມໝາຍສຳຄັນ. ນອກຈາກນັ້ນກໍຍັງເຫັນດີສືບຕໍ່ຮ່ວມມືກັນຢ່າງໃກ້ຊິດ ເພື່ອເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມທີ່ມີຢູ່ແລ້ວຂອງທັງສອງປະເທດ ໃຫ້ນັບມື້ນັບຈະເລີນງອກງາມ ແລະ ໄດ້ຮັບການພັດທະນາຍິ່ງຂຶ້ນ, ລວມທັງການສະໜັບສະໜູນເຊິ່ງກັນແລະກັນໃນຂອບພາກພື້ນ ແລະ ສາກົນ, ເປັນຕົ້ນກໍແມ່ນຂອບການຮ່ວມມືແມ່ນ້ຳຂອງ, ແມ່ນ້ຳຄົງຄາ, ອາຊຽນ-ອິນເດຍ, ອົງການສະຫະປະຊາຊາດ ແລະ ອື່ນໆ. ໂຮງງານປະກອບລົດຍົນຂອງບໍລິສັດລາວອອໂຕ້ໂມບາຍຈຳກັດ ຈະກາຍເປັນຖານການຜະລິດລົດໃຫຍ່ປະເພດລົດດ້າມ ແລະ ລົດຂົນສົ່ງຂະໜາດໃຫຍ່, ພ້ອມທັງກາຍເປັນແຫຼ່ງບຳລຸງກໍ່ສ້າງຊັບພະຍາກອນມະນຸດໃນອຸດສາຫະກຳຍານຍົນ, ລົດໄຟຟ້າ, ພາຍຫຼັງມີການເຊັນສັນຍາຮ່ວມມືສີ່ຝ່າຍລະຫວ່າງບໍລິສັດລາວອອໂຕ້ໂມບາຍຈຳກັດ, ວິທະຍາໄລວິຊາຊີບເມືອງຫຼິວໂຈ ປະເທດຈີນ, ບໍລິສັດລົດຍົນຕົງຟົງ ຫຼິວໂຈ ຈຳກັດ ແລະ ວິທະຍາໄລເຕັກນິກວິຊາຊີບແຂວງຄຳມ່ວນ. ພິທີເປີດຕົວແນະນຳລົດບັນທຸກສູ່ຕະຫຼາດຂອງໂຮງງານຜະລິດລົດຍົນແຫ່ງທຳອິດໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມກັບພິທີລົງນາມສັນຍາການຮ່ວມມືລະຫວ່າງວິທະຍາໄລ ແລະ ວິສາຫະກິດ ໄດ້ຈັດຂຶ້ນໃນວັນທີ 2 ມິຖຸນາ ທີ່ບໍລິສັດ ລາວ ອອໂຕໂມບາຍ ຈຳກັດ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ຕິງຄຳ ສຸລິນທາ ຮອງຫົວໜ້າກົມອາຊີວະສຶກສາ, ທ່ານ ເຫວີຍ ຫາຍຈິນ ເລຂາຄະນະກຳມະການວິທະຍາໄລວິຊາຊີບເມືອງຫຼິວໂຈ ປະເທດຈີນ, ພ້ອມດ້ວຍຄະນະຜູ້ບໍລິຫານ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ໃນພິທີ, ທ່ານ ຖັງ ໄຄ ປະທານບໍລິສັດ ລາວ ອອໂຕໂມບາຍ ຈຳກັດ ໄດ້ກ່າວວ່າ ຄວາມສຳເລັດໃນການເປີດໂຮງງານປະກອບລົດຍົນແຫ່ງທຳອິດນີ້ ຖືເປັນບາດກ້າວກະໂດດອັນສຳຄັນຂອງອຸດສາຫະກຳຍານຍົນລາວ. ໂຮງງານແຫ່ງນີ້ຈະກາຍເປັນຖານການຜະລິດລົດໃຫຍ່ ປະເພດລົດບັນທຸກ, ລົດດ້າມ ແລະ ລົດຂົນສົ່ງສິນຄ້າທີ່ທັນສະໄໝ. ທັງນີ້ຍັງໄດ້ຮ່ວມກັນສ້າງຕັ້ງສະຖາບັນຮູບປ້ານລາວ ເພື່ອປ່ຽນໂຮງງານໃຫ້ກາຍເປັນສະຖານທີ່ເຊື່ອມໂຍງລະຫວ່າງອຸດສາຫະກຳ ແລະ ການສຶກສາ, ບຳລຸງບຸກຄະລາກອນໃຫ້ສາມາດນຳໃຊ້ວິທະຍາການໃໝ່ໆໃຫ້ໄດ້ຢ່າງມີປະສິດທິພາບ. ທ່ານ ວຽງສະຫວັນ ພັດທະວົງ ຜູ້ອຳນວຍການວິທະຍາໄລເຕັກນິກວິຊາຊີບແຂວງຄຳມ່ວນ ໄດ້ສະແດງຄວາມຢືນຢັນເຖິງໝາກຜົນຂອງການຮ່ວມມືນັບຕັ້ງແຕ່ປີ 2020 ເປັນຕົ້ນມາ ໃນການສ້າງຫຼັກສູດລົດຍົນໄຟຟ້າ ແລະ ການຝຶກອົບຮົມຄູອາຈານ, ນັກຮຽນ. ເຊິ່ງຜ່ານມາ, ຝ່າຍຈີນໄດ້ມອບທຶນການສຶກສາໃຫ້ແກ່ນັກສຶກສາແຂວງຄຳມ່ວນ ໄປຮຽນຕໍ່ທີ່ປະເທດຈີນແລ້ວ 28 ທຶນ. ປັດຈຸບັນ, ບາງສ່ວນໄດ້ສຳເລັດການສຶກສາ ແລະ ເຂົ້າມາຝຶກງານເພື່ອເພີ່ມທັກສະ ແລະ ກຽມບັນຈຸເປັນພະນັກງານປະຈຳໂຮງງານແຫ່ງນີ້. ໃນໂອກາດນີ້, ຕົວແທນຂອງບໍລິສັດ ລາວ ອອໂຕໂມບາຍ ຈຳກັດ, ວິທະຍາໄລວິຊາຊີບເມືອງຫຼິວໂຈ, ບໍລິສັດລົດຍົນຕົງຟົງ ຫຼຽວໂຈ ຈຳກັດ ແລະ ວິທະຍາໄລເຕັກນິກວິຊາຊີບແຂວງຄຳມ່ວນ ໄດ້ຮ່ວມກັນລົງນາມໃນສັນຍາຮ່ວມມືດ້ານອາຊີວະສຶກສາ ແລະ ພັດທະນາຮ່ວມດ້ານອຸດສາຫະກຳຍານຍົນລະຫວ່າງຈີນ-ລາວ ເພື່ອຮ່ວມກັນບົ່ມເພາະບຸກຄະລາກອນຄຸນນະພາບ ປ້ອນເຂົ້າສູ່ຕະຫຼາດແຮງງານຂະແໜງການຍານຍົນ. ນອກຈາກນີ້, ຍັງໄດ້ມີພິທີມອບທຶນການສຶກສາໃຫ້ແກ່ນັກສຶກສາດີເດັ່ນຂອງສະຖາບັນຮູບປ້ານລາວ ຈາກບັນດາຜູ້ບໍລິຫານ ແລະ ຜູ້ນຳອາຊີວະສຶກສາ ເພື່ອເປັນການຍ້ອງຍໍຊົມເຊີຍ ແລະ ສົ່ງເສີມການສຶກສາໃຫ້ແກ່ບັນດານັກສຶກສາ ທີ່ຈະກາຍເປັນກຳລັງຫຼັກໃນອະນາຄົດຂອງຂະແໜງອຸດສາຫະກຳຍານຍົນລາວ. ບັນດາສື່ມວນຊົນລາວໄດ້ຮັບການຍົກລະດັບຄວາມຮູ້ທາງດ້ານເຕັກນິກການຄຸ້ມຄອງເຕັກໂນໂລຊີວິທະຍຸໂທລະພາບ ຜ່ານການສຳມະນາ ແລະ ທັດສະນະສຶກສາ. ງານດັ່ງກ່າວນີ້ຢູ່ທີ່ນະຄອນຫຼວງປັກກິ່ງ ສາທາລະນະລັດປະຊາຊົນຈີນ ແລະ ເມືອງເສີງຕູ ແຂວງເສສວນ ສາທາລະນະລັດປະຊາຊົນຈີນ ໃນລະຫວ່າງວັນທີ 3 ເຖິງວັນທີ 16 ມິຖຸນາ 2026 ນີ້. ສຳມະນາກອນລາວທີ່ເຮັດວຽກໃນຂົງເຂດສື່ມວນຊົນຈຳນວນ 28 ຄົນ ຈາກວິທະຍຸກະຈາຍສຽງແຫ່ງຊາດລາວ, ໂທລະພາບແຫ່ງຊາດລາວ, ກົມສື່ມວນຊົນ ແລະ ກົມຂໍ້ມູນຂ່າວສານ, ຄະນະໂຄສະນາອົບຮົມສູນກາງພັກ, ກົມສື່ມວນຊົນ ກະຊວງປ້ອງກັນຄວາມສະຫງົບ, ຕາງໜ້າສື່ມວນຊົນຈາກສະຫະພັນແມ່ຍິງລາວ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ສູນກາງສະຫະພັນກຳມະບານລາວ, ສູນຂໍ້ມູນຂ່າວສານການສຶກສາ ກະຊວງສຶກສາທິການ ແລະ ກິລາ ໄດ້ຮັບການຍົກລະດັບຄວາມຮູ້ດ້ານເຕັກນິກການຄຸ້ມຄອງເຕັກໂນໂລຊີວິທະຍຸໂທລະພາບ ຜ່ານການສຳມະນາ ແລະ ທັດສະນະສຶກສາວຽກງານດັ່ງກ່າວ ຢູ່ນະຄອນຫຼວງປັກກິ່ງ ແລະ ເມືອງເສີງຕູ ແຂວງເສສວນ ຂອງຈີນ ລະຫວ່າງວັນທີ 3 ຫາ 16 ມິຖຸນາ 2026. ໂດຍສື່ມວນຊົນລາວໄດ້ຮຽນຮູ້ພາກທິດສະດີກ່ຽວກັບວິທີປະຕິບັດງານການພັດທະນາອຸດສາຫະກຳວິທະຍຸໂທລະພາບ, ການຮ່ວມມືສາກົນຂອງຈີນ ແລະ ຈະໄປທັດສະນະສຶກສາຫຼາຍສະຖານທີ່ທີ່ໂດດເດັ່ນຂອງສາທາລະນະລັດປະຊາຊົນຈີນ ພາຍໃຕ້ການຊີ້ນຳຂອງແນວຄິດສີຈິ້ນຜິງດ້ານວັດທະນະທຳ, ຫຼັກການເຕັກໂນໂລຊີຂອງວິທະຍຸກະຈາຍສຽງ ແລະ ໂທລະພາບ, ການອອກອາກາດລາຍການໂທລະພາບດິຈິຕອນທີ່ມີຄວາມລະອຽດສູງ, ການພັດທະນາສື່ປັນຍາປະດິດ, ການເພີ່ມກຳລັງແຮງໃຫ້ແກ່ການພັດທະນາຂອງສື່ມວນຊົນ, ການຜະລິດສື່ລວມທີ່ມີຄວາມລະອຽດສູງພິເສດ, ການຄົ້ນຫາເຕັກໂນໂລຊີຈຳລອງປຽບເໝືອນຄວາມຈິງຂອງສື່ລວມ, ການຕະຫຼາດໃນສື່ແບບໃໝ່ພາຍໃຕ້ສະພາບຫາງສຽງສັງຄົມ, ປະເດັນຮ້ອນ, ການຜະລິດເນື້ອໃນລາຍການ ແລະ ກົນລະຍຸດ ກໍຄືວິທີການໃນການເລົ່າເລື່ອງ, ເຕັກນິກການຕັດຕໍ່ວິດີໂອດ້ວຍລະບົບ Avid Media Composer ແລະ ແນວຄິດສ້າງສັນການຖ່າຍທຳລາຍການໂທລະພາບ. ພິທີເປີດຊຸດສຳມະນາພາຍໃຕ້ຫົວຂໍ້ ການຄຸ້ມຄອງເຕັກໂນໂລຊີວິທະຍຸໂທລະພາບເມືອງລາວ ໃຫ້ສື່ມວນຊົນລາວ, ຈັດຂຶ້ນໃນວັນທີ 3 ມິຖຸນາ 2026 ຢູ່ເມືອງຊາວຢາງ ນະຄອນຫຼວງປັກກິ່ງ, ໂດຍມີທ່ານນາງ ໂຈວ ຈີຫົງ ຫົວໜ້າກົມຮ່ວມມືສາກົນ ກົມການອອກອາກາດ ແລະ ໂທລະພາບແຫ່ງຊາດຈີນ ຫຼື NRTA ແລະ ທ່ານ ເຫີ ຕົງປົວ ກຳມະການພັກ, ຮອງຜູ້ຈັດການທົ່ວໄປ ບໍລິສັດວິສະວະກຳ ແລະ ເຕັກໂນໂລຊີການອອກອາກາດ ແລະ ໂທລະພາບສາກົນຈີນ ຈຳກັດ ຫຼື CBIC ພ້ອມດ້ວຍຄະນະຮັບຜິດຊອບຊຸດສຳມະນາ ແລະ ສຳມະນາກອນລາວເຂົ້າຮ່ວມ. ຊຸດສຳມະນາຄັ້ງນີ້ ໂດຍການເປັນເຈົ້າພາບຂອງກະຊວງການຄ້າແຫ່ງສາທາລະນະລັດປະຊາຊົນຈີນ ແລະ ຈັດຕັ້ງປະຕິບັດໂດຍບໍລິສັດວິສະວະກຳ ແລະ ເຕັກໂນໂລຊີການອອກອາກາດ ແລະ ໂທລະພາບສາກົນຈີນ ຈຳກັດ CBIC. ທ່ານຜູ້ຊົມ, ສຳລັບພາລະກິດໃນການກອບກູ້ຊ່ວຍຜູ້ທີ່ຕິດຢູ່ໃນຖ້ຳ ຢູ່ທີ່ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ມາຮອດປັດຈຸບັນນີ້ກໍໄດ້ 10 ກວ່າມື້ແລ້ວ. ສຳລັບຜູ້ທີ່ເປັນເມຍຂອງສອງຄົນທີ່ຍັງຕິດຄ້າງຢູ່ໃນຖ້ຳນັ້ນ ຍັງມີຄວາມຫວັງລໍຄອຍຜູ້ທີ່ເປັນຫົວໜ້າຄອບຄົວອອກມາຈາກຖ້ຳ ແລະ ແຕ່ລະມື້ໄດ້ມານັ່ງເຝົ້າຢູ່ທີ່ໜ້າຖ້ຳ ແລະ ພ້ອມກັນແຕ່ງຢູ່ຄົວກິນ ເພື່ອສົ່ງໄປໃຫ້ໜ່ວຍງານຕ່າງໆ ທີ່ພວມປະຕິບັດໜ້າທີ່. ດ້ານການນຳຂອງທາງແຂວງຍັງຜັດປ່ຽນກັນຕິດຕາມສະຖານະການຢ່າງໃກ້ຊິດ ແລະ ໃຫ້ກຳລັງໃຈໃນທຸກພາກສ່ວນ. ການລໍຄອຍຂ່າວຂອງສອງຄົນທີ່ຍັງຄົງຕິດຢູ່ໃນຖ້ຳ ຄື ທ້າວບີ ແລະ ທ້າວບຸນລັບ ປະຊາຊົນບ້ານນ້ຳຜາໃຫຍ່ ຜູ້ເປັນຜົວຂອງນາງພອນ ແລະ ນາງປິນ, ໂດຍທັງສອງຄົນພ້ອມລູກນ້ອຍ ແລະ ຍາດພີ່ນ້ອງ ແມ່ນມີຄວາມຫວັງວ່າເຂົາເຈົ້າຈະໄດ້ຮັບການຊ່ວຍເຫຼືອຈາກທຸກພາກສ່ວນ ແລະ ອອກມາດ້ວຍຄວາມປອດໄພ. ຟ້ອງຄອຍທຸກມື້ ເຫັນແຕ່ຄອບຄົວຄົນອື່ນອອກມາ ແລ້ວຄອບຄົວຕົວເອງບໍ່ເຫັນອອກມາ. ກໍຟ້ອງຄອຍຄືດຽວ ພາກັນຢູ່ຟ້ອງຄອຍທຸກມື້ ພາວະນາໃຫ້ອອກມາທຸກມື້ ເພາະວ່າບໍ່ຮູ້ແນວຊິເຮັດ ຢ້ານຊິບໍ່ໄດ້ເຂົາອອກຄືນມາ ເພາະວ່ານ້ຳມັນເຕັມຖ້ຳລະ ຕອນເຂົາເຈົ້າໄປເບິ່ງ. ກໍເສົ້າແຫຼະ ມີເຫດນັ້ນ ມີລູກແດ່ຢູ່ເຮືອນ ກໍຂອບໃຈເຂົາມາຊ່ວຍນີ້ແຫຼະ ເຮົາບໍ່ມີຫຍັງຕອບແທນເຂົາ. ການຄອງຄອຍຜູ້ເປັນຜົວທີ່ເປັນເສົາຫຼັກຂອງຄອບຄົວ ເປັນການລໍຄອຍທີ່ທໍລະມານ. ຜູ້ຊາຍ ດ້ານການນຳຂອງແຂວງຍັງຄົງຜັດປ່ຽນກັນຕິດຕາມສະຖານະການຢ່າງໃກ້ຊິດ ແລະ ໃຫ້ກຳລັງໃຈທຸກພາກສ່ວນໃນການປະຕິບັດໜ້າທີ່ຄັ້ງນີ້ໃຫ້ປະສົບຜົນສຳເລັດ. ໃຊ້ເວລາມີຄວາມຫຍຸ້ງຍາກຫຼາຍ, ທາງທີມງານກໍວ່າເປັນຖ້ຳທີ່ລະອິດລະອຽວ, ສະຫຼັບຊັບຊ້ອນ, ຍາກທີ່ຈະໃຊ້ເວລາສັ້ນໃນການກອບກູ້ຊີວິດ ໃນເຈັດຄົນທີ່ອອກຈາກຖ້ຳໄດ້ ຕ້ອງໃຊ້ເວລາວິເຄາະວິໄຈ. ຈັ່ງຊັ້ນເປັນບັນຫາທີ່ພວກເຮົາໜັກໃຈ, ແຕ່ດ້ວຍຄວາມພະຍາຍາມ ບຸກຄົນ, ການຈັດຕັ້ງ ໃຫ້ການສະໜັບສະໜູນຊ່ວຍເຫຼືອໃນຫຼາຍປັດໄຈ, ໂດຍສະເພາະຢູ່ພາຍໃນພວກເຮົາ ພາກສ່ວນທຸລະກິດ ກໍປະກອບສ່ວນໃນຫຼາຍລະດັບ, ຜູ້ຊິເຮັດທາງຂຶ້ນຊ່ວຍ, ຜູ້ຊິເອົາເຄື່ອງບໍລິໂພກ ອຸປະໂພກບໍລິໂພກມາຊ່ວຍ, ຜູ້ປະກອບພາຫະນະຊ່ວຍ. ອັນນີ້ຖືວ່າເປັນປັດໄຈທີ່ຫຼັ່ງໄຫຼເຂົ້າມາຊ່ວຍໃນການກອບກູ້ຊີວິດຂອງເຈັດຄົນ ລົ້ນເຫຼືອຫັ້ນແຫຼະ ຈິດໃຈຂ້າພະເຈົ້າເວົ້ານັ້ນ. ເບື້ອງລັດຖະບານພວກເຮົາກໍຊີ້ນຳຕະຫຼອດໄລຍະ, ຕິດຕາມ, ເອົາໃຈໃສ່, ແທດເຖິງ, ຟັງການລາຍງານຂອງພວກເຮົາຕໍ່ເພິ່ນ, ເພິ່ນໃຫ້ການຊີ້ນຳຕໍ່ພວກເຮົາ. ສຳລັບພາລະກິດກອບກູ້ອີກສອງຄົນທີ່ຍັງຄົງຕິດຢູ່ໃນຖ້ຳ, ປັດຈຸບັນທຸກໜ່ວຍງານແມ່ນໄດ້ເຮັດວຽກແຂ່ງກັບເວລາ, ເພາະຫາທຸກວິຖີທາງເຂົ້າໃນການຊ່ວຍເຫຼືອ, ທັງເລັ່ງສູບນ້ຳອອກ, ເຊິ່ງສະພາບອາກາດກໍມີການປ່ຽນແປງ, ການຫ້ອຍໂຕລົງມາຮູຖ້ຳ ເພື່ອສຳຫຼວດຖ້ຳ ແລະ ໜ້າວຽກອື່ນໆຕື່ມອີກ. ພ້ອມດຽວກັນນີ້ ຕໍ່ກັບພ າລະກິດຂອງການກອບກູ້ເອົາສອງຄົນທີ່ຍັງຕິດຄ້າງຢູ່ພາຍໃນຖ້ຳຂອງບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນນີ້ ມາຮອດປັດຈຸບັນ ເຫັນໄດ້ວ່າໃນໄລຍະ 2-3 ວັນທີ່ຜ່ານມານີ້ ທາງໜ່ວຍງານກູ້ໄພຂອງລາວ ແລະ ໄທ ກໍໄດ້ມີການສືບຕໍ່ໃນການດູດນ້ຳອອກຈາກຖ້ຳ, ສືບຕໍ່ໃນການສຳຫຼວດຮູພູທາງດ້ານເທິງ ເພື່ອຊອກຫາບ່ອນທາງລົງໄປໃນຖ້ຳ ແລະ ຄວບຄູ່ກັບການສະແກນທາງຂອງນ້ຳໄຫຼໃນບໍລິເວນຂອງໜ້າຖ້ຳ. ແຕ່ສຳລັບການສະແກນນັ້ນ ທ່ານຜູ້ຊົມກໍເຫັນວ່າມີຂ່າວດີ ສຳລັບການສະແກນກໍຄືມີຂ່າວດີ ພົບເຫັນວ່າມີບ່ອນທາງໄຫຼຂອງນ້ຳອອກຈາກທາງດ້ານລຸ່ມ. ຕາມການລາຍງານຈາກຄະນະຜູ້ປະສານງານໜ່ວຍງານກູ້ໄພລາວໄທ ໄດ້ລາຍງານຕໍ່ທີມຂ່າວໂທລະພາບແຫ່ງຊາດລາວ ກ່ຽວກັບພາລະກິດກອບກູ້ອີກສອງຄົນທີ່ຍັງຄົງຕິດຢູ່ໃນຖ້ຳ ຢູ່ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ໃຫ້ຮູ້ວ່າ ພາຍໃນ 2 ຫາ 3 ວັນຜ່ານມາ, ໜ່ວຍງານກູ້ໄພລາວ ແລະ ໄທ ໄດ້ສືບຕໍ່ດູດນ້ຳອອກຈາກຖ້ຳ ເພື່ອໃຫ້ສະດວກໃນການປະຕິບັດໜ້າທີ່ຂອງອາສາ ໃນການເຂົ້າໄປໃນຖ້ຳ ເພື່ອປະຕິບັດໜ້າວຽກໃຫ້ໄດ້ສະດວກຂຶ້ນ. ສ່ວນອຸປະສັກແມ່ນໃນເວລາດູດນ້ຳແຫ້ງລົງແລ້ວ, ເມື່ອເວລາປິດຈັກດູດນ້ຳ, ອາສາຈະລົງໄປປະຕິບັດໜ້າທີ່ໃນຖ້ຳ, ນ້ຳພັດກັບຄືນມາ. ພໍເວລາອາສາເຂົ້າໄປໃນຖ້ຳ ຕ້ອງໄດ້ປິດໄຟອອກຈາກເຄື່ອງດູດນ້ຳ ເພື່ອປ້ອງກັນບໍ່ໃຫ້ໄຟຟ້າຊັອດອາສາ. ນີ້ຖືໄດ້ວ່າເປັນອຸປະສັກ ແລະ ເປັນສິ່ງທ້າທາຍຫຼາຍ. ພ້ອມນັ້ນກໍສືບຕໍ່ສຳຫຼວດຮູພູດ້ານເທິງ ເພື່ອຊອກຫາບ່ອນລົງໄປໃນຖ້ຳ, ຄວບຄູ່ກັບການສະແກນຫາທາງໄຫຼຂອງນ້ຳໃນບໍລິເວນຖ້ຳ. ສຳລັບການສະແກນ ຖືວ່າໄດ້ຮັບຂ່າວດີ, ພົບເຫັນມີບ່ອນທາງໄຫຼນ້ຳອອກຈາກຖ້ຳທາງລຸ່ມ. ທາງທີມງານຈຶ່ງໄດ້ຂໍອະນຸມັດຄຳສັ່ງຈາກອຳນາດການປົກຄອງເມືອງ ໃຫ້ນຳໃຊ້ລົດແມັກໂຄຈົກ ເພື່ອລະບາຍນ້ຳອອກດ້ານລຸ່ມຕີນພູໃຫ້ໄວຂຶ້ນ. ສ່ວນແຜນມື້ອື່ນ ເມື່ອນ້ຳຫຼຸດລົງ ຈະນຳທີມເຂົ້າທະລຸໃຫ້ເຖິງໂຖງທີ 4 ແລະ 5 ຄາດວ່າອາດແມ່ນຈຸດທີ່ສອງຄົນຕິດຢູ່ໃນນັ້ນ ແລະ ຈະສູ້ຊົນຈົນເຖິງທີ່ສຸດ ເພື່ອໃຫ້ພາລະກິດນີ້ສຳເລັດໃຫ້ໄວທີ່ສຸດ. ສ່ວນລາຍລະອຽດຕິດຕາມໄດ້ໃນພາກຂ່າວຂອງໂທລະພາບແຫ່ງຊາດລາວ. ທັງໝົດນີ້ຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລະ ພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງ ພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.